ແມ່ນ ໃນໃຈກໍຢາກຝາກອ້າຍອຸ່ນພຸ້ນແຫຼະເນາະ ຝາກອ້າຍອຸ່ນໄປຢູ່ນຳແດ່. ຮັບເອົາບໍ່ພີ່ນ້ອງ? ແມ່ບ້ານລາວອະນຸຍາດແລ້ວເດີພີ່ນ້ອງເດີ. ແມ່ນໆໆ. ເຮລໂລ ສະບາຍດີທຸກຄົນ. ສະບາຍດີ FC ສະບາຍດີ ສະບາຍດີອ້າຍອຸ່ນ. ສະບາຍດີແມ່ບ້ານ. ໂອ້ຍ ສະບາຍດີຄຸນພີ່ຈິລະວັດນຳເນາະ ພີ່ນ້ອງເນາະ. ໂອ້ ຄຸນພີ່ຈິລະວັດເປັນ FC ທີ່ໜ້າຮັກຂອງອ້າຍອຸ່ນເດີ ນີ້ນະເນາະ. ກໍຍັງມີຫຼາຍໆຄົນຢູ່ ກໍຍັງມີ FC FC ຈາກຂອນແກ່ນເນາະ ຄຸນພີ່ ອີ່ຫຍັງ ເອື້ອຍ ຄຸນພີ່ກະນົກພອນເນາະ. ອັນນີ້ກໍເປັນ FC ແບບວ່າຕິດຕາມເຮົາມາຫຼາຍປີແລ້ວເນາະ. ຍັງມີ FC ອີກຜູ້ໜຶ່ງນະ ຢູ່ສະຫະລັດ ລາວກໍບອກວ່າ ຂ້ອຍຕິດຕາມເບິດທຸກຄລິບ ລາວວ່າ. ແມ່ນໆ. ຂອບໃຈເດີ ຂອບໃຈເບິດທຸກໆຄົນເດີທີ່ຕິດຕາມພວກເຮົາ. ແມ່ນ ຂອບໃຈທຸກຄົນເນາະ. ແລ້ວກະເຮົາກໍມີ FC ທີ່ເປັນແຟນພັນແທ້ ທີ່ແບບວ່າເຂົາເຈົ້າຕິດຕາມເຮົາຕັ້ງແຕ່ເລີ່ມຕົ້ນທີ່ເຮົາເລີ່ມເຮັດຄລິບເນາະ ຈົນຮອດປັດຈຸບັນທີ່ແບບວ່າບໍ່ຖິ້ມກັນ. ແມ່ນ ແລ້ວກໍເປັນກຳລັງໃຈໃຫ້ກັນມາຕະຫຼອດເນາະ ພີ່ນ້ອງເນາະ. ກໍຝາກຊ່ອງອຸ່ນນີເທັກຊັສແດ່ເດີ. ຝາກກົດໄລກົດແຊເດີ. ແມ່ນ ໃນໃຈກໍຢາກຝາກອ້າຍອຸ່ນພຸ້ນແຫຼະເນາະ ຝາກອ້າຍອຸ່ນໄປຢູ່ນຳແດ່. ຮັບເອົາບໍ່ພີ່ນ້ອງ? ແມ່ບ້ານລາວອະນຸຍາດແລ້ວເດີພີ່ນ້ອງເດີ. ແມ່ນໆໆ ເພາະວ່າມື້ນີ້ເຮົາຈະມາເວົ້າເລື່ອງວ່າເນາະ ເຮົາຈະໃຊ້ຊີວິດແບບໃດ ຖ້າຫາກວ່າເຮົາກັບໄປຢູ່ປະເທດລາວເນາະ. ມັນແຕກຕ່າງຈາກຖືກສົ່ງກັບເດ້ພີ່ນ້ອງ. ອັນນີ້ແມ່ນເຮົາຈະໃຊ້ຊີວິດແບບໃດ ຖ້າຫາກວ່າເຮົາກັບໄປຢູ່ລາວເນາະ. ກໍຄືກໍລະນີຄືແມ່ບ້ານເອງເນາະ ຖ້າຫາກວ່າແມ່ບ້ານມາຢູ່ອາເມລິກາຫຼາຍປີ ແລ້ວມື້ໜຶ່ງເກີດຄວາມອີ່ມຕົວໃນການໃຊ້ຊີວິດຢູ່ສະຫະລັດແລ້ວ ຢາກກັບໄປຢູ່ບ້ານເນາະ ກັບໄປໃຊ້ຊີວິດຢູ່ກັບຄອບຄົວ ຖືວ່າເຮົາກໍກັບໄປດ້ວຍຄວາມພູມໃຈເນາະ. ເຖິງແມ່ນວ່າເຮົາຈະຕັດສັນຊາດແລ້ວ ແຕ່ວ່າເຮົາກໍສາມາດຢູ່ປະເທດລາວໄດ້ເນາະ ພີ່ນ້ອງເນາະ. ຄັນສົມມຸດວ່າເຮົາໄປຢູ່ວີຊາໝົດ ເຮົາກໍສາມາດອອກຈາກເມືອງລາວເນາະ ເຮົາກໍໄປຕໍ່ວີຊາຢູ່ໜອງຄາຍ ຫຼືບໍ່ຊັ້ນ ແບບວ່າ ຫຼືວ່າເຮົາຈະໄປຂໍບັດປະຈຳຕົວຄົນຕ່າງດ້າວເນາະ ທີ່ສາມາດອາໄສຢູ່ປະເທດລາວໄດ້ດົນ ຖືວ່າເຮົາກໍກາຍເປັນຄ້າຍໆ ຄັນເຮົາຢູ່ອາເມລິກາ ເຮົາກໍຈະເປັນ resident card ເນາະ ເປັນຄົນທີ່ຢູ່ແບບຊົ່ວຄາວ. ເຮົາໄປຢູ່ເມືອງລາວ ເຮົາກໍໄປຂໍຢູ່ເປັນປະຊາຊົນລາວແບບຊົ່ວຄາວ ໂດຍທີ່ເຮົາຂໍຖືບັດປະຈຳຕົວ. ແຕ່ວ່າການຂໍບັດປະຈຳຕົວຄົນຕ່າງດ້າວຢູ່ເມືອງລາວ ໜຶ່ງມາເຮົາຕ້ອງມີເຮັດທຸລະກິດອັນໃດອັນໜຶ່ງບໍ່ ຫຼືວ່າມີຄົນສາມາດຄ້ຳປະກັນໃຫ້ເຮົາບໍ່ ເຂົາຈຶ່ງສາມາດອອກບັດປະຈຳຕົວຄົນຕ່າງດ້າວຢູ່ປະເທດລາວໃຫ້ເຮົາໄດ້. ຄືກໍລະນີຄືອ້າຍອຸ່ນຢາກໄປຢູ່ລາວ ອ້າຍອຸ່ນຊິໄປເຮັດຫຍັງ ຖ້າຫາກວ່າອ້າຍອຸ່ນໄປຢູ່ລາວ? ສຳລັບເຮົາອາຍຸຫຼາຍສ່ຳນີ້ ເຮົາກໍຄິດບໍ່ອອກ ເພາະເຮົາກໍບໍ່ມີແຮງສູ້. ເຮົາຊິເອົາເງິນໄປລົງທຶນ ເຮົາກໍບໍ່ກ້າລົງທຶນ ເນາະ. ເພາະວ່າຫຍັງ? ເພາະວ່າ ຊົ່ວເຮົາຊິ ໄດ້ກຳໄລຄືນມາ ເພາະວ່າເຖົ້າແລ້ວເນາະ. ແມ່ນແລ້ວ. ມີແຕ່ວ່າເຮົາກໍໄປໃຊ້ຊີວິດໃນໄວກະສຽນແມ່ນບໍ່? ແມ່ນ. ໄປຢູ່ເມືອງລາວເນາະ ເພາະວ່າເຮົາກໍເຫັນຫຼາຍໆຄົນເນາະ ທີ່ຢູ່ສະຫະລັດອາເມລິກາເນາະ ໄປລົງທຶນຢູ່ເມືອງລາວເນາະ. ບາງຄົນກໍປະສົບຄວາມສຳເລັດ ແຕ່ວ່າບາງຄົນກໍຈັບເສືອມືເປົ່າ ກັບມາອາເມລິກາຄືເກົ່າ ກັບມາອາເມລິກາຄືເກົ່າ ກັບມາຫາທຳມາຫາກິນຄືເກົ່າເນາະ ພີ່ນ້ອງເນາະ. ສົມມຸດວ່າເນາະ ຄົນຢູ່ນີ້ທີ່ overstay ຫຼືວ່າຄົນທີ່ຢູ່ເກີນກຳນົດ ທີ່ມີວີຊາເກີນກຳນົດເນາະ ເຂົາເຈົ້າກັບເມືອບ້ານນີ້ສະບາຍ ເພາະວ່າເຂົາເຈົ້າຖືກສົ່ງກັບຢູ່ ແຕ່ວ່າຖືກສົ່ງກັບແບບຖືກກົດໝາຍເນາະ ຖືກສົ່ງກັບບ້ານກໍກາຍເປັນພົນລະເມືອງລາວ ທີ່ໃຊ້ພາສະປອດລາວ ມີບັດປະຈຳຕົວລາວ ກັບເມືອເມືອງລາວເນາະ. ເຂົາມາຫາເງິນຢູ່ນີ້ຫຼາຍປີ ກັບເມືອບ້ານມີຫຍັງແດ່? ມີເຮືອນ ມີນາ ມີລົດ ມີໄຮ່ ມີນາ ແລ້ວກໍມີອາຊີບສຳລອງລໍຖ້າເຂົາເຈົ້າໄວ້ແລ້ວ. ແລ້ວກໍມີຄອບຄົວທີ່ອົບອຸ່ນລໍຖ້າຢູ່ບ້ານ ແລ້ວກໍກັບເມືອໃຊ້ເງິນເນາະ ແລະຄົນທາງບ້ານກໍລໍຄອຍຄົນຢູ່ທີ່ມາຫາເງິນຢູ່ນີ້ຫຼາຍຟ້າຫຼາຍປີເນາະ ກັບເມືອບ້ານແບບພ້ອມໜ້າພ້ອມຕາ ໄດ້ໃຊ້ຊີວິດ ກິນເຂົ້າຮ່ວມພາ ກິນປາຮ່ວມຕອນເນາະ. ໂອ້ຍ ໃຊ້ຊີວິດແບບອົບອຸ່ນ ຈາກທີ່ແບບວ່າຜົວເຄີຍຂາດຄວາມຮັກຈາກເມຍ ກໍໄດ້ເມຍກໍໄດ້ກັບໄປສູ່ອ້ອມກອດ ລູກທີ່ຂາດຄວາມອົບອຸ່ນຈາກພໍ່ແມ່ ກໍໄດ້ເຕີມເຕັມຄວາມອົບອຸ່ນຈາກພໍ່ແມ່ ເວລາພໍ່ແມ່ກັບບ້ານຊັ້ນນະ ມັນກໍມີຂໍ້ດີ. ບັດນີ້ຍັງອີກກໍລະນີໜຶ່ງເດ້ບັດນີ້. ກໍລະນີໃດ? ສຳລັບສົມມຸດພວກອັນນ່າ ຖືກອັນນ່າ ເນລະເທດອອກຈາກອາເມລິກາເດ້ບັດນີ້. ຕ້ອງໄດ້ໄປຟັງຄລິບຍ້ອນຫຼັງ. ໂອ້ ໂອເຄ ໂອເຄ ແມ່ນໆ ເຮົາເວົ້າໄປແລ້ວ. ແມ່ນແລ້ວ. ອັນນີ້ແມ່ນກໍລະນີທີ່ແບບວ່າຄົນທີ່ overstay ເນາະ ຄົນທີ່ແບບວ່າຢູ່ເກີນກຳນົດແລ້ວກັບບ້ານ ແລ້ວຄົນທີ່ຢູ່ສະຫະລັດອາເມລິກາເນາະ ຢາກກັບໄປຢູ່ເມືອງລາວ ຢາກໄປໃຊ້ຊີວິດຢູ່ເມືອງລາວ ຄືກໍລະນີຄືອ້າຍອຸ່ນວ່າ ກໍລະນີທີ່ອ້າຍອຸ່ນກະສຽນອາຍຸ ອ້າຍອຸ່ນກໍກັບໄປໃຊ້ຊີວິດຢູ່ເມືອງລາວ ໄປໃຊ້ເງິນບັດນີ້. ໄປໃຊ້ຊີວິດແບບວ່ານະ ແບບມີຄວາມສຸກໃນການໃຊ້ເງິນ. ໂອ້ຍ ຕື່ນຂຶ້ນມາອ້າຍອຸ່ນກະຢາກກິນຫຍັງກະຂີ່ລົດອອກໄປໂລດ. ໃກ້ໆບ້ານ ບໍ່ຄືຢູ່ນີ້. ແມ່ນໆ. ຢູ່ນີ້ວ່າຊັ້ນ ຄັນຊິໄປກິນເຂົ້າແຕ່ເທື່ອກະຂັບລົດລະຫວ່າງ 15 ນາທີ ເຄິ່ງຊົ່ວໂມງ ຊົ່ວໂມງໜຶ່ງ ຄັນເຮົາຢາກໄປບ່ອນໃດທີ່ແບບວ່າຮ້ານທີ່ເຮົາຕ້ອງການໄປເນາະ. ຢູ່ເມືອງລາວໄຂປະຕູອອກມາລະວ່າ ອັນນ່າ ຮ້ານອາຫານລະວ່າຢູ່ໜ້າບ້ານໂລດເນາະ. ໂອ້ຍ ຢາກກິນກາເຟ ອ້າຍອຸ່ນກໍໄປໂລດ. ແມ່ນ. ໂອ້ຍ ຢາກໄປວັດ ຂ້າມທາງໄປກໍແມ່ນວັດ. ກາເຟຈອກ 15 ພັນ ຫຼືວ່າ 20 ພັນ. ແມ່ນ ກໍຄືອັນນ່າ 150. ແມ່ນ ຄືຄົນໄທເຂົາເຈົ້າວ່າ ໂອ້ ວຽງຈັນກໍແຄ່ປາກຊອຍ ແມ່ນບໍ່? ຄືເຮົານີ້ແຫຼະເນາະ ຮ້ານອາຫານກໍແຄ່ປາກຊອຍ. ຄືສົມມຸດວ່າເຮົາໄປຢູ່ເມືອງລາວເນາະ ຄືເຮົາ ໂອ້ຍ ຢາກກິນບັນກວນເດ້ ຍ່າງໄປຊື້ບັນກວນກ່ອນເດີ ຢູ່ໜ້າບ້ານນີ້ ເຮົາກໍຍ່າງໄປເນາະ. ຄືສົມມຸດວ່າເຮົາຢາກໄປຕະຫຼາດ ໂອ້ຍ ບໍ່ຢາກໄປໄກ ຄືເຮົາມີອັນນ່າ ມິນິມາເກັດຢູ່ໜ້າບ້ານເນາະ. ເຮົາກໍໄປໂລດ ອາຫານການກິນຄົບຊຸດເນາະ. ໂອ້ຍ ຢາກຊື້ຊີ້ນເດ້ ກໍຍ່າງໄປຊຸບເປີມາເກັດຂ້າງບ້ານ. ໂອ້ຍ ຢາກຊື້ຂະໜົມເດ້ ວໍມາດຂ້າງບ້ານ. ທຸກສິ່ງ ບໍ່ແມ່ນວໍມາດເດ້. ເຮົາປຽບທຽບເນາະ. ເຮົາປຽບທຽບວ່າຄວາມສະດວກສະບາຍທີ່ແບບວ່າເຮົາມີຫັ້ນນະ ສ່ຳກັບວໍມາດນະ ໄປຕັ້ງຢູ່ໃກ້ບ້ານເນາະ. ເພາະວ່າ ສົມມຸດວ່າເຮົາຢາກກິນກາເຟເນາະ ໂອ້ຍ ສ່ຳກັບສະຕາບັກນະ ຢູ່ຂ້າງບ້ານຫັ້ນ ກາເຟໂບລານເນາະ. ແຈໃດກໍມີກາເຟ. ແມ່ນ. ໂອ້ຍ ຢາກກິນຕຳບັກຫຸ່ງເດ້ ບໍ່ຕ້ອງຕຳເອງດອກ ຍ່າງໄປຂ້າງບ້ານຫັ້ນມີຮ້ານຕຳບັກຫຸ່ງ ສະບາຍ. ຂໍໃຫ້ມີ ເງິນນະມີໄໝ? ແມ່ນແລ້ວ ມີເງິນຢູ່ໃສກໍຢູ່ໄດ້. ແມ່ນ. ເຖິງເຮົາມີເງິນນະ ເຖິງເຮົາເວົ້າພາສາລາວບໍ່ໄດ້ນະ ເງິນມັນສາມາດປ່ຽນແປງພາສາອັງກິດໃຫ້ເປັນພາສາລາວໄດ້ ສະບາຍນະ ເຮັດໄດ້ທຸກຢ່າງ. ແຕ່ວ່າສິ່ງທີ່ຫຍຸ້ງຍາກກໍຄືແບບວ່າ ຖ້າຫາກວ່າຄັນເຮົາເປັນຄົນທີ່ຢູ່ແບບຜິດກົດໝາຍມັນກໍຍາກ. ຖ້າຫາກວ່າເຮົາໄປຢູ່ຖືກຕ້ອງຕາມກົດລະບຽບກົດໝາຍເນາະ ມັນກໍງ່າຍສຳລັບເຮົາ. ເພາະວ່າເຮົາຢາກເຮັດຫຍັງເຮົາກໍເຮັດ ໂດຍສະເພາະວ່າເຮົາມີເງິນເນາະ ມັນກໍ ຊີວິດການເປັນຢູ່ມັນກໍດີຂຶ້ນ ເຮັດອັນໃດມັນກໍດີຂຶ້ນ. ຄັນສົມມຸດວ່າເຮົາ ອັນນ່າ ມີເງິນຈັກກ້ອນໜຶ່ງເນາະ ຖ້າຫາກວ່າຄົນໃນຄອບຄົວເຮົາແບບວ່າເຮັດທຸລະກິດອັນໃດອັນໜຶ່ງເນາະ ເຮົາກໍຢາກຮ່ວມທຶນ ຫຼືວ່າເຮົາລົງທຶນໃຫ້ເຂົາບໍ ເຮົາເປັນທຶນເຂົາເປັນແຮງບໍ ແຕ່ວ່າຕ້ອງແມ່ນຄົນທີ່ເຮົາໄວ້ໃຈໄດ້ພີ່ນ້ອງ. ຖ້າຫາກວ່າບໍ່ໄວ້ໃຈຢ່າໄປເຮັດເດັດຂາດ. ບໍ່ວ່າຄົນຊາດໃດ ເມືອງໃດ ປະເທດໃດເນາະ ຖ້າຫາກວ່າເຮົາບໍ່ມີຄວາມເຊື່ອໝັ້ນ ແລະ ບໍ່ມີຄວາມແບບວ່າ ຄວາມຊື່ສັດຕໍ່ກັນເນາະ ຢ່າເຮັດເນາະພີ່ນ້ອງເນາະ. ເພາະວ່າຫຍັງ ມັນກໍຈະເກີດຜົນກະທົບຕາມພາຍຫຼັງເນາະ. ກໍຄືສົມມຸດວ່າເຮົາຄິດວ່າເຮົາໄວ້ໃຈເນາະ ແມ້ແຕ່ເອື້ອຍນ້ອງກັນເອງເນາະ ກໍຄືເຮົາເຫັນຄລິບເນາະ ມີສາວໜຶ່ງ ຫຼາຍໆຄົນກໍອາດຈະເຫັນຄລິບເນາະ ລາວສົ່ງເງິນເມືອປຸກບ້ານ ລາວມາຫາເງິນຢູ່ອາເມລິກາ ລາວຝາກເງິນເມືອໃຫ້ ອັນນ່າ ແມ່ປຸກເຮືອນ. ຫຼັງຈາກປຸກເຮືອນແລ້ວລຽບຮ້ອຍ ແມ່ຫັ້ນນະ ເອົາເຮືອນທີ່ລາວສ້າງດ້ວຍນ້ຳພັກນ້ຳແຮງຂອງລາວນະ ແມ່ລະໄປມອບໃຫ້ນ້ອງສາວ ໂດຍທີ່ບໍ່ໄດ້ຂໍອະນຸຍາດຈາກລາວເນາະ ແບບວ່າແມ່ຕັດສິນໃຈຍົກໃຫ້ນ້ອງເລີຍ ເຮັດໃຫ້ລາວແບບມີຄວາມເຈັບຊ້ຳນ້ຳໃຈຈົນເຖິງຂັ້ນແບບວ່າຢາກຄິດຂ້າໂຕຕາຍເນາະ. ເຫັນບໍ່? ອັນນີ້ເງິນມັນບໍ່ເຂົ້າໃຜອອກໃຜເດີ ອັນນີ້ນະ ແມ້ແຕ່ແມ່ລູກກໍຍັງຂ້າກັນເນາະ. ອັນນີ້ເຮົາກໍຝາກໄວ້ໃຫ້ຄິດ ສຳລັບຄົນໃດທີ່ແບບວ່າຢາກໄປຊື້ດິນດອນຕອນຫຍ້າຢູ່ເມືອງລາວກໍຕາມເນາະ ຄິດວ່າຖ້າຫາກວ່າ ອັນນີ້ແມ່ນຄວາມຄິດຂອງເຮົາເອງເນາະ ຄວາມຄິດຂອງສອງຄົນເຮົາເອງ. ຄັນສົມມຸດວ່າເຮົາເຖົ້າມາເນາະ ເຮົາຢາກໄປຢູ່ເມືອງລາວ ຢາກໄປໃຊ້ຊີວິດຢູ່ລາວ ເຮົາຕັດສິນໃຈລະເຮົາຈະບໍ່ປຸກບ້ານຢູ່ລາວ ເຮົາຊິໄປເຊົ່າເອົາ. ແມ່ນ. ເພາະວ່າຫຍັງ ໜຶ່ງມາ ຖ້າຫາກວ່າເຮົາກະສຽນ ເຮົາກະອາຍຸລະຫວ່າງຊິຮອດ 70 ແລ້ວເນາະ. ແມ່ນ. ແລ້ວເຮົາຊິໃຊ້ຊີວິດຢູ່ໄດ້ອີກຈັກປີເນາະ? ອີກຈັກປີເຮົາກໍ ຂໍລາໂລກແລ້ວເນາະພີ່ນ້ອງເນາະ. ເຖິງເຮົາບໍ່ຢາກໄປ ແຕ່ວ່າຮ່າງກາຍເຮົາມັນກໍສູ້ບໍ່ໄຫວແລ້ວຕອນນັ້ນ. ແລ້ວບາດນີ້ເຮົາໄປຢູ່ລາວ ເຮົາກໍໄປເຊົ່າບ້ານຢູ່ ເຮົາຊິຢູ່ໄດ້ອີກຈັກປີ? ຄັນສົມມຸດວ່າເຮົາຢູ່ແລ້ວເຮົາບໍ່ມັກ ເຮົາກໍຢຸດຄ່າເຊົ່າເນາະ ແລ້ວເຮົາກໍກັບມາໃຊ້ຊີວິດຢູ່ອາເມລິກາ. ແຕ່ວ່າຖ້າຫາກວ່າເຮົາເອົາເງິນກ້ອນເນາະ ໄປປຸກບ້ານຢູ່ເມືອງລາວ ສະພາບເສດຖະກິດດຽວນີ້ອັນໃດມັນກໍແພງເນາະ. ເຮືອນຫຼັງໜຶ່ງບໍ່ແມ່ນລາຄາຖືກໆ ລາຄາຄັນຖືກສຸດກໍຊິລະຫວ່າງ 50,000 ເນາະ ຄ່າປຸກສ້າງ 50,000 ຫາ 100,000 ຄັນສົມມຸດວ່າຢູ່ສອງເທົ່າ. ບາດນີ້ຄ່າປຸກເຮືອນຍັງບໍ່ແລ້ວໃດ໋ ຍັງຄ່າດິນບາດນີ້. ບາດນີ້ເຮົາຕ້ອງໄດ້ໄປຊື້ດິນ. ບາດນີ້ຖ້າຫາກວ່າເຮົາເປັນຄົນຊິຕິເຊັນ ເຮົາບໍ່ສາມາດໄປຊື້ດິນດອນຕອນຫຍ້າຢູ່ປະເທດລາວໄດ້ ເພາະວ່າເຮົາເປັນຄົນຕ່າງຊາດເນາະ. ເພາະສະນັ້ນເຮົາຕ້ອງໄດ້ມີຊື່ຂອງຄົນຢູ່ເມືອງລາວເປັນຕົວແທນຊື້ໃຫ້ເຮົາ. ບາດນີ້ເຮົາໃຫ້ມັນຊື້ໃຫ້ແລ້ວ ມື້ດີຄືນດີມັນປ່ຽນໃຈ ມັນວ່າມັນຂອງມັນ ມັນໄລ່ເຮົາໜີ ເຮັດຈັ່ງໃດເນາະ? ກໍແມ່ນຢູ່ວ່າແມ່ນຄົນຮັກແພງແບ່ງປັນ ຫຼືວ່າແມ່ນຄົນໃນຄອບຄົວ ຈິດໃຈເຂົາ ເຮົາບໍ່ຮູ້ເນາະ. ບາງເທື່ອເຂົາບອກວ່າ ໂອ້ ດິນຕອນນີ້ມັນແມ່ນຊື່ຂ້ອຍ ປຸກເຮືອນແລ້ວລຽບຮ້ອຍ ບໍ່ໄດ້ຢູ່ຊ້ຳ ເຂົາໄລ່ເຮົາໜີ ເຮັດຈັ່ງໃດ? ອັນນີ້ເຮົາກໍໄດ້ຍິນຂ່າວ ແມ່ນ ເຮົາໄດ້ຍິນ ຫຼາຍໆຄົນທີ່ມາເລົ່າແບບນີ້ ແມ່ນແລ້ວ ເຮົາກໍມາເລົ່າຕໍ່ ອັນນີ້ເຮົາກໍເລົ່າຕໍ່ເນາະ. ຫວັງວ່າເຫດການແບບນີ້ມັນອາດຈະບໍ່ເກີດຂຶ້ນກັບໃຜຫຼາຍໆຄົນ ແຕ່ວ່າກໍມີຫຼາຍໆຄົນທີ່ມັນເກີດຂຶ້ນແລ້ວເນາະ ພີ່ນ້ອງເນາະ. ກັບຜູ້ໃດທີ່ມາຢູ່ອາເມລິກາດົນເນາະ ຕອນຂ້າມນ້ຳຂ້າມທະເລມາວ່າດິນດອນຕອນຫຍ້າຢູ່ເມືອງລາວສະຫຼະສິດບໍ່ເອົາແລ້ວ. ບັດນີ້ບ້ານເມືອງມີການປ່ຽນແປງ ດິນມີລາຄາ ບັດນີ້ຄົນຢູ່ເມືອງລາວນີ້ມີຄວາມຄິດຄວາມໂລບເນາະ ຢາກໄປຖຽງເອົາມູນເອົາມັງ ບັດນີ້ມີບາງຄົນທີ່ມີແນວຄິດໄປຖຽງເອົາມູນມັງເນາະ ກໍເລີຍເຮັດໃຫ້ຄົນໃນຄອບຄົວຢູ່ທາງເມືອງລາວນີ້ນະ ໄປແຈ້ງຕໍ່ເຈົ້າໜ້າທີ່ຕຳຫຼວດກວດຄົນເຂົ້າເມືອງໄວ້ວ່າ ບຸກຄົນລາຍຊື່ນີ້ຈະມາກໍ່ຄວາມວຸ່ນວາຍ. ບາງຄົນກໍຖືກສົ່ງກັບເນາະ ມາຮອດສະໜາມບິນວຽງຈັນແລ້ວກໍຖືກສົ່ງກັບ. ອັນນັ້ນກໍມີ ເພາະວ່າມີເຫດຜົນວ່າ ໂອ້ ເຄີຍມີບໍ່ຄົນລາວເນາະ ໄປເມືອງລາວແລ້ວຖືກສົ່ງກັບ? ມີເດີພີ່ນ້ອງ ມີ ແລ້ວກໍມີຫຼາຍກໍລະນີເນາະ. ກໍລະນີທີ່ແບບວ່າໄປຖຽງເອົາມູນເອົາມັງບໍ່ ຫຼືວ່າມີກໍລະນີທີ່ແບບວ່າມີການຕໍ່ຕ້ານບໍ່ ຫຼືວ່າມັນຕ້ອງມີເຫດຜົນ ເຂົາເຈົ້າຈຶ່ງສົ່ງເຮົາກັບເນາະ. ເຮົາກໍອະທິບາຍຫຼາຍບໍ່ໄດ້ ເວົ້າຫຼາຍບໍ່ໄດ້ ເພາະວ່າກໍຄືທີ່ເຮົາຮູ້ວ່າລະບົບການເມືອງຢູ່ເມືອງລາວເນາະ ເຂົາເຈົ້າມີຂໍ້ຈຳກັດເນາະ. ເຮົາບໍ່ສາມາດທີ່ສະແດງຄຳຄິດຄຳເຫັນຜ່ານໂລກໂຊຊຽວມີເດຍໄດ້ເນາະ. ເຮົາກໍເວົ້າໃນສິ່ງທີ່ເຮົາສາມາດເວົ້າໄດ້ເນາະ. ອັນຫຼາຍໆຢ່າງທີ່ເຮົາຢາກເວົ້າມັນກໍມີ ແຕ່ວ່າເຮົາບໍ່ສາມາດເວົ້າຜ່ານຊ່ອງຂອງເຮົາໄດ້ຫັ້ນນະ. ເຮົາກໍມີແຕ່ວ່າຫຼາຍໆຄົນທີ່ໄດ້ຍິນອັນໃດມາ ອັນນັ້ນມັນກໍອາດຈະແມ່ນຄວາມຈິງເນາະ. ເພາະວ່າຫຍັງ ມັນຕ້ອງມີມູນ ຄົນຈຶ່ງເວົ້າອອກມາ. ອັນນີ້ແມ່ນເຮົາເຕືອນສະຕິໃຫ້ທຸກຄົນໄດ້ຮູ້ເນາະ ການທີ່ຈະໄປລົງທຶນ ຫຼືວ່າການທີ່ຈະໄປຕໍ່ສູ້ເອົາດິນດອນຕອນຫຍ້າຈາກພີ່ຈາກນ້ອງ ອັນນັ້ນມັນເປັນເຫດຜົນທີ່ແບບວ່າຕ້ອງໄດ້ລະວັງເນາະ. ຄັນເຮົາຄິດວ່າເຮົາມາໃຊ້ຊີວິດຢູ່ນີ້ແລ້ວ ມາເລີ່ມຕົ້ນຊີວິດແລ້ວ ຊີວິດໃໝ່ຢູ່ນີ້ແລ້ວ ຢາກກັບຄືນເມືອຢາມບ້ານຢາມເມືອງ ກໍບໍ່ມີບັນຫາ. ແຕ່ວ່າຖ້າຫາກວ່າເຮົາມີແນວຄິດທີ່ຊິວ່າຈະໄປຕໍ່ສູ້ເພື່ອເອົາຊັບສົມບັດຫັ້ນນະ ໃຫ້ລືມຊະເນາະ ໃຫ້ລືມ ໃຫ້ລຶບອອກຈາກໃນຫົວສະໝອງເນາະ ຢ່າໄປຄິດ ມັນຊິຈ່ອຍ ເພິ່ນວ່າ ຢ່າໄປຄິດ ມັນຊິຈ່ອຍ ບໍ່ໃຫ້ຄິດເນາະ. ໃຫ້ຢູ່ດ້ວຍຄວາມຮັກແພງແບ່ງປັນ. ຄັນສົມມຸດວ່າເຮົາລົມກັນດີໆເນາະ ໃນຄົນໃນຄອບຄົວ ຄືສົມມຸດວ່າເຮົາມີອ້າຍນ້ອງຢູ່ເມືອງລາວ ມີມູນມີມັງທີ່ພໍ່ແມ່ເອົາໄວ້ໃຫ້ ເຮົາກໍລົມກັນດ້ວຍຄວາມຈົບຄວາມງາມເນາະ. ເຂົາແບ່ງໃຫ້ເຮົາເທົ່າໃດເຮົາກໍເອົາເນາະ. ພາສາລາວເພິ່ນວ່າ ກຳຂີ້ດີກວ່າກຳຕົດ ໄດ້ເທົ່າໃດກໍເອົາ ດີກວ່າບໍ່ໄດ້. ແລ້ວກະເຮົາເມືອ ເຮົາກໍໄດ້ໃຊ້ເງິນ ແລ້ວກໍໄດ້ມີຄວາມສຸກກັບຄົນໃນຄອບຄົວ. ເຮົາບໍ່ຕ້ອງໂລບ ແມ່ນ ໃຫ້ເທົ່າໃດເຮົາກໍເອົາ ໄດ້ພໍຄ່າປີ້ຍົນກໍເອົາເນາະ. ເນາະ ເຮົາກໍຝາກໄວ້. ອັນນີ້ແມ່ນການທີ່ແບບເຮົາມາເລົ່າໃຫ້ຟັງວ່າ ຖ້າຫາກວ່າເຮົາຕ້ອງການທີ່ໄປຢູ່ເມືອງລາວ ເຮົາຈະໃຊ້ຊີວິດແບບໃດເນາະ. ດຽວນີ້ຢູ່ເມືອງລາວເຂົາພັດທະນາໄປຫຼາຍແລ້ວ. ສຳລັບຄົນໃດທີ່ແບບວ່າກະສຽນແລ້ວຢາກໄປໃຊ້ຊີວິດບັ້ນປາຍຊີວິດຢູ່ເມືອງລາວເນາະ ຖ້າຫາກວ່າຜູ້ໃດເນາະ ມີຄວາມກັງວົນເລື່ອງໄປຫາໝໍ ເລື່ອງຜູ້ໃດມີບັນຫາເລື່ອງສຸຂະພາບ ແຕ່ວ່າ ມີຄວາມທີ່ແບບວ່າມີຄວາມກັງວົນໃຈເລື່ອງໄປຫາໝໍ ດຽວນີ້ເຂົາພັດທະນາແລ້ວເນາະ ເຂົາມີອັນນ່າ ເຂົາຮ້ອງວ່າ Home Caretaker ເນາະ ເຂົາເຈົ້າມີເຊີວິສທີ່ແບບວ່າມີບໍລິການໄປເທກແຄເຮົາ ໄປເບິ່ງເຮົາຢູ່ບ້ານເນາະ. ອັນນີ້ມັນເປັນຄລີນິກຂອງເອກະຊົນເນາະ ອັນນັ້ນຄລີນິກນັ້ນກໍເປັນຄລີນິກຂອງອັນນ່າ ໝູ່ແມ່ບ້ານເອງເນາະ ທີ່ລາວເປີດຄລີນິກ ຖືວ່າເປັນໂຮງໝໍນ້ອຍເນາະ. ເຂົາເຈົ້າມີອັນນ່າ ບໍລິການທີ່ແບບວ່າຄົນທີ່ກະສຽນແລ້ວ ແລ້ວໄປຢູ່ເມືອງລາວ ຕ້ອງການ ເຂົາຮ້ອງວ່າ Home Care Service ທີ່ບໍລິການ ຕ້ອງການນາງໝໍ ຫຼືວ່າຕ້ອງການດັອກເຕີມາບໍລິການຢູ່ບ້ານ ເຂົາເຈົ້າຈະໄລ່ລາຄາ ເຈົ້າມັກໃຫ້ເຂົາມາເບິ່ງເປັນຊົ່ວໂມງ ຫຼືວ່າຈະຈ່າຍເປັນລາຍເດືອນກໍມີ ຫຼືວ່າຕ້ອງການລົດຮັບສົ່ງພາໄປໂຮງໝໍ ຫຼືວ່າຕ້ອງການນອນຢູ່ບ້ານ ແລະ ໃຫ້ໝໍມາເບິ່ງຢູ່ບ້ານນັ້ນກໍມີເນາະ ເຂົາເຈົ້າມີບໍລິການ. ເອົາໄວ້ແມ່ບ້ານມີໂອກາດ ແລ້ວແມ່ບ້ານຈະມາເລົ່າໃຫ້ຟັງວ່າການບໍລິການນັ້ນເປັນແນວໃດເນາະ ພີ່ນ້ອງເນາະ. ຊັ້ນນາ ອັນນີ້ກໍແມ່ນຂໍ້ຄິດດີໆມາເລົ່າໃຫ້ຟັງ. ຢູ່ເມືອງລາວກໍມີອັນດີຫຼາຍຢ່າງທີ່ຫຼາຍໆຄົນຍັງບໍ່ຮູ້ເນາະ ບາງຄົນກໍຮູ້ແບບວ່າ ຄືເຮົາໄປທ່ຽວເຮົາກໍບໍ່ໄດ້ຮູ້ຫຼາຍ ແມ່ນ ບໍ່ຄືທີ່ແບບວ່າເຮົາເຄີຍໃຊ້ຊີວິດຢູ່ຫັ້ນ ເຮົາຮູ້ວ່າການປ່ຽນແປງຢູ່ຫັ້ນມັນເປັນແນວໃດ ເລື່ອງການໄປຫາໝໍເປັນຈັ່ງໃດ ເລື່ອງການເດີນທາງເປັນຈັ່ງໃດ ຄ່າລົດຄ່າລາງ ດຽວນີ້ທຸກສິ່ງທຸກຢ່າງມັນກໍມີການປ່ຽນແປງ ຕ່າງແຕ່ວ່າຕົວເຮົາເອງຈະປັບຕົວເອງໃຫ້ກັບສະພາບແວດລ້ອມນັ້ນເປັນແບບໃດ. ກໍຄືເຮົາມາຢູ່ອາເມລິກາແລ້ວ ເຮົາກໍໄດ້ປັບໂຕຫຼາຍຢ່າງ. ຖ້າຫາກວ່າເຮົາໄປຢູ່ປະເທດລາວ ເຮົາກໍຕ້ອງໄດ້ປັບໂຕເຂົ້າກັບສະພາບ ບໍ່ແມ່ນວ່າເຮົາຈະໃຫ້ສະພາບແວດລ້ອມປັບໂຕເຂົ້າຫາເຮົາເນາະ. ເຮົາຍ່າງໄປຫາມັນ ເຮົາກໍຕ້ອງໄດ້ປັບໂຕກັບມັນ. ມັນບໍ່ໄດ້ມາຫາເຮົາ ມັນມີຂອງມັນຢູ່ແລ້ວ ມັນເປັນຂອງມັນແບບນັ້ນຢູ່ແລ້ວ. ມີແຕ່ເຮົາໄປຫາມັນ ເຮົາກໍຕ້ອງໄດ້ປັບ ຊັ້ນນາ. ແມ່ນ ແລ້ວສິ່ງສຳຄັນກໍຄືເນາະ ສິ່ງແຕກຕ່າງກໍຄືວ່າ ຢູ່ເມືອງລາວເນາະ ສິ່ງທີ່ຄົນທີ່ໄປຢູ່ລາວ ຖ້າຫາກວ່າຢາກໃຊ້ຊີວິດທີ່ແບບມີຄວາມສຸກເນາະ ເຮົາຕ້ອງໃຊ້ທິດສະດີສາມບໍ່. ບໍ່ທີໜຶ່ງ ໄອ້ອຸ່ນຮູ້ບໍ່? ບໍ່ຫຍັງ? ບໍ່ເງິນບໍ່ຄຳ. ແໝ ເຫັນບໍ່? ໄອ້ອຸ່ນລາວໄປຢູ່ລາວບໍ່ໄດ້ພີ່ນ້ອງ ບໍ່ຮູ້ນຳເລີຍ ລາວບໍ່ຮູ້ທິດສະດີສາມບໍ່. ບໍ່ຮູ້ເລີຍ ບໍ່ຮູ້ ບໍ່ເຫັນ ບໍ່ຈັກ. ຖ້າຫາກວ່າເຮົາມີທິດສະດີສາມບໍ່ນີ້ ຢູ່ເມືອງລາວເຮົາກໍໃຊ້ຊີວິດແບບວ່າສະບາຍ. ໂອ້ ນີ້ຮຽນໃໝ່ອີກແລ້ວ ໄດ້ສັບໃໝ່ອີກແລ້ວເນາະ. ຜູ້ໃດໄປລາວຕ້ອງໃຊ້ທິດສະດີສາມບໍ່ ເພາະວ່າຢູ່ເມືອງລາວເຂົາເຈົ້າ ເລື່ອງລະບົບການປົກຄອງມັນບໍ່ຄືກັບສະຫະລັດອາເມລິກາ. ຄັນເຮົາໃຊ້ທິດສະດີສາມບໍ່ນີ້ເນາະ ເຮົາຈະໃຊ້ຊີວິດແບບມີຄວາມສຸກ ຢູ່ໃສກໍມີຄວາມສຸກ. ບໍ່ຮູ້ ບໍ່ເຫັນ ບໍ່ຈັກ ສຳລັບຄົນທີ່ຈະໄປຢູ່ລາວ. ແຕ່ວ່າສຳລັບຄົນຢູ່ອາເມລິການັ້ນ ກໍມີຄືກັນ. ເວລາເຮົາໃຊ້ຊີວິດຢູ່ນີ້ເນາະ ເວລາເຮົາໄປເຮັດວຽກຢູ່ໂຮງຈັກໂຮງງານ ໜຶ່ງ ຫ້າມເວົ້າເລື່ອງການເມືອງ ສອງ ຫ້າມເວົ້າເລື່ອງສາສະໜາ. ແມ່ນ ສອງຢ່າງນີ້ເປັນອັນ ສິ່ງທີ່ສຳຄັນກໍຄື ຫ້າມເວົ້າເລື່ອງການເມືອງ ແລ້ວກໍສາສະໜາ ແລ້ວກໍອັນທີສາມ ອັນສຳຄັນກໍຄືເລື່ອງກິລາເນາະ. ມັກຄົນລະທີມກໍຜິດກັນ ພີ່ນ້ອງ. ເບິ່ງທີວີໜ່ວຍດຽວກັນກໍຈົນຊິຂ້າກັນຕາຍ ເພາະວ່າມັກຄົນລະທີມ. ຊາດ ສາສະໜາ ແລ້ວກໍກິລາ ສຳລັບທີ່ເຮົາມາເຮັດວຽກຢູ່ສະຫະລັດອາເມລິກາ ຝາກໄວ້ສຳລັບແມ່ບ້ານເນາະ. ເຮົາບໍ່ໂສເລ່ເລື່ອງການເມືອງ ເພາະວ່າມັນຄົນລະພັກຄົນລະຝ່າຍເນາະ. ຂະໜາດສອງຄົນເຮົາເອງນີ້ ຄົນລະພັກກໍຍັງຫຍຸ້ງເລີຍເນາະ. ອັນນີ້ມີສອງພັກ ອັນນີ້ມີພັກດຽວເນາະ. ຄັນລາວສອງພັກ ລາວກໍມີເວລາເນາະ ເຮັດຫັ້ນເຮັດນີ້ເນາະ. ແມ່ບ້ານມີພັກດຽວ ພັກດຽວເຮົາກໍຢາກແບບວ່າໃຊ້ສິດຂອງເຮົາໃຫ້ມັນເຕັມທີ່ເນາະ ພັກດຽວ. ແຕ່ວ່າພັກດຽວນັ້ນເຮົາກໍຍັງໄດ້ແບ່ງເວລາເນາະ ມາຊ່ອຍລາວເນາະ ພີ່ນ້ອງເນາະ. ຊັ້ນນາ ແມ່ນໆ ເຮົາຢູ່ນຳກັນ ເຮົາກໍຖ້ອຍທີຖ້ອຍອາໄສເນາະ. ມີຫຍັງເຮົາກໍມາ ທີມເວີກ ແມ່ນ ມີຫຍັງເຮົາກໍມາແບ່ງປັນເນາະ. ຊັ້ນນາ ອັນນີ້ກໍແມ່ນຄວາມຄິດເຫັນເລັກໆນ້ອຍໆເນາະ ໃຫ້ທຸກຄົນໄດ້ຟັງ ໄດ້ຮັບຮູ້ເນາະ ໄດ້ເຂົ້າໃຈ. ເພາະວ່າຫຍັງ? ເພາະວ່າຄືໄອ້ອຸ່ນລາວຢູ່ນີ້ດົນເນາະ ແນວຄິດຂອງລາວກໍຈະແຕກຕ່າງຈາກຄົນທີ່ໃຫຍ່ມາຈາກລາວ. ແມ່ນ ໄອ້ມາແຕ່ເມືອງລາວກໍຄິດວ່າ ໂອ້ຍ ເວລາກະສຽນແລ້ວຂ້ອຍກໍຢາກກັບບ້ານ. ອັນຜູ້ນີ້ຢູ່ນີ້ດົນ ເພາະວ່າ ໂອ້ຍ ຢູ່ອາເມລິການີ້ມັນສະດວກສະບາຍ. ແມ່ນ ກັບໄປຢາມໄດ້ຢູ່ ແຕ່ວ່າຊິໃຫ້ກັບໄປຢູ່ ລາວວ່າຈັ່ງໃດ? ຢູ່ບໍ່ໄດ້ ລາວວ່າລາວຢູ່ບໍ່ໄດ້ ເພາະວ່າເຮົາລຶ້ງຢູ່ພີ້ແລ້ວ. ແມ່ນແລ້ວ ເຮົາລຶ້ງ ການລຶ້ງເຄີຍເນາະ ຢູ່ໃສເຮົາກໍລຶ້ງຢູ່ຫັ້ນ. ສ່ວນຈະໄປປັບໂຕໝ່ອງໃໝ່ກໍໃຊ້ເວລາ. ເຮົາພະຍາຍາມໄດ້ ຢູ່ຊົ່ວຄ່ຳຊົ່ວຄາວໄດ້. ວ່າຊັ້ນຊະເນາະ. ແມ່ນ. ມື້ໜຶ່ງຂ້ອຍຊິໃຫ້ພາເຈົ້າປ່ຽນໃຈ. ຮອດມື້ນັ້ນເຮົາຄ່ອຍເວົ້າກັນໃໝ່ ວ່າຊັ້ນຊະເນາະ. ອະນາຄົດເຮົາຍັງບໍ່ເຫັນເທື່ອ ສ່ອງບໍ່ເຫັນເທື່ອ. ແມ່ນເນາະ ອັນນີ້ກໍແມ່ນແບບວ່າ ເຮົາຄິດວ່າເຮົາຫາເຂົ້າມາ ເຮົາກໍຍັງມີຄວາມທີ່ແບບວ່າໃຈເຮົາຢູ່ພຸ້ນ ແຕ່ວ່າຕົວເຮົາຢູ່ນີ້ເນາະ. ກໍຄືເຮົາວ່າແຫຼະ ຄັນເຮົາປະຕິບັດທິດສະດີສາມບໍ່ໄດ້ຢູ່ເມືອງລາວນີ້ ຖືວ່າສະບາຍເນາະ ບໍ່ຮູ້ ບໍ່ເຫັນ ບໍ່ຈັກ ສາມບໍ່ເນາະ ພີ່ນ້ອງເນາະ. ຝາກໄວ້ເດີ ພົບກັນໃໝ່ຄລິບໜ້າເດີພີ່ນ້ອງເດີ. ສຳລັບຄລິບນີ້ ແມ່ບ້ານກໍຂໍລາໄປກ່ອນ ບາຍບາຍ ບາຍບາຍ.